ການແຂ່ງຂັນກິລາລອຍນ້ຳຂອງນະຄອນຫຼວງວຽງຈັນ, ເຊິ່ງສາມາດຍາດໄດ້ຫົກຫຼຽນຄຳແລ້ວ, ເກີນທີ່ຕັ້ງເປົ້າໝາຍໄວ້, ເຊິ່ງນັກກິລາມີຄວາມພາກພູມໃຈທີ່ສາມາດຍາດໄດ້ໄຊຊະນະໃຫ້ແກ່ສະຫະພັນ ກໍຄືນະຄອນຫຼວງວຽງຈັນ. ໃນການແຂ່ງຂັນພຽງ 2 ວັນ ຄືວັນທີ 16 ແລະ 17 ພະຈິກ 2025 ນັກກິລາລອຍນ້ຳຂອງສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ກໍສາມາດກວາດເອົາຫຼຽນຄຳໄດ້ເກີນເປົ້າໝາຍທີ່ສະຫະພັນໄດ້ຕັ້ງໄວ້ ແລະ ຍັງຈະສືບຕໍ່ຍາດເອົາຫຼຽນຄຳເພີ່ມອີກ. ຫຼານມີນາມວ່າ ທ້າວ ພອນສະຫວັນ ວົງພະຈັນ ມາຈາກແຂວງນະຄອນຫຼວງວຽງຈັນ. ຫຼານໄດ້ພາກພູມໃຈແຮງທີ່ໄດ້ສາມຫຼຽນຄຳ ແລະ ລອຍປະເພດດ່ຽວຢູ່ສອງລາຍການມື້ນີ້ ເຊັ່ນ 4x50 ລອຍປະສົມກັບ 200 ຟຣີ. ຫຼານໄດ້ພາກພູມໃຈໃນຕົວເອງທີ່ສາມາດຍາດເອົາຫຼຽນມາໄດ້ສອງຫຼຽນຄຳ ແລະ ຫຼານຊິຍາດມາອີກໃນມື້ທີສີ່ ລອຍປະເພດດ່ຽວ 400 ແມັດ. ຜ່ານມາຫຼານໄດ້ມີການຝຶກຊ້ອມໄປລອຍຢູ່ຫວຽດນາມ ແລະ ມີຄູຝຶກປະຈຳໂຕແມ່ນອາຈານຟອງ ທີ່ໄດ້ສອນຫຼານມາ ແລະ ຫຼານຂໍຂອບໃຈພວກອາຈານແຮງ. ໃນການແຂ່ງຂັນຄັ້ງນີ້, ນັກກິລາລອຍນ້ຳນະຄອນຫຼວງວຽງຈັນໄດ້ມີການຝຶກຊ້ອມເປັນປະຈຳທຸກວັນ, ພ້ອມທັງໄດ້ໄປຝຶກຊ້ອມຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຜ່ານການແຂ່ງຂັນ ແລະ ຍາດໄດ້ຜົນສຳເລັດ, ນັກກິລາທຸກຄົນຕ່າງກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ສາມາດຍາດໄດ້ຫຼຽນຄຳມາສູ່ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ. ທັງນີ້ກໍຍ້ອນຄວາມເອົາໃຈໃສ່ຂອງຄູຝຶກ ແລະ ນັກກິລາ ທີ່ບຸກບືນຫ້າວຫັນອົດທົນໃນການຝຶກຊ້ອມຢ່າງໜັກ, ຈົນສາມາດຍາດໄດ້ຜົນສຳເລັດ, ກວາດເອົາລາງວັນໃນການແຂ່ງຂັນຫຼາຍລາຍການ ແລະ ຈະສູ້ຊົນຍາດໃຫ້ໄດ້ຕື່ມອີກໃນຫຼາຍລາຍການຕໍ່ໄປ. ໂດຍ ສະບາຍດີ, ນ້ອງມີຊື່ວ່ານາງ ທິບທິດາ ຈັນທາ ເປັນຕົວແທນນັກກິລາຍິງໃຫ້ແຂວງນະຄອນຫຼວງວຽງຈັນໃນກິລາລອຍນ້ຳ. ຜ່ານມາສອງມື້ນ້ອງມີແຂ່ງສອງລາຍການ, ຍາດໄດ້ສອງຫຼຽນຄຳແລ້ວ. ນ້ອງກໍຮູ້ສຶກດີໃຈຫຼາຍ ເພາະວ່ານ້ອງກໍຝຶກຝົນມາຢ່າງດີ, ຝຶກຝົນຊ້ອມເຊົ້າແລງທຸກມື້. ນ້ອງກໍຄາດຫວັງຫຼາຍໃນກິລາແຫ່ງຊາດຄັ້ງທີ 12 ແຫ່ງເທື່ອນີ້. ນ້ອງກະເຫຼືອອີກສອງລາຍການ, ນ້ອງກະຝາກພໍ່ແມ່ພີ່ນ້ອງເຊຍນ້ອງແດ່. ໂດຍ ສະບາຍດີ, ເຮົາມີຊື່ ອັນຍາລິນ ພູເລິງຫົງ, ຊື່ຫຼິ້ນເຮົາແມ່ນໂມຊາ. ເຮົາພູມໃຈໃນໂຕເອງທີ່ຊ້ອມມາຫຼາຍເດືອນ ແລະ ໄດ້ຫຼຽນຄຳໜຶ່ງໃນ 200 ແມັດ ລອຍທຳມະດາຂອງຜູ້ຍິງ. ມື້ວານນີ້ເຮົາກໍລອຍ 100 ແມັດຜີເສື້ອ ໄດ້ຫຼຽນທອງແດງ. ເຮົາຊ້ອມມາຫຼາຍເດືອນແລ້ວ ແລ້ວເຮົາພູມໃຈນຳຕົວເອງຫຼາຍວ່າໄດ້ສອງຫຼຽນນີ້. ໂດຍຂອບໃຈໃຫ້ທຸກຄົນທີ່ໃຫ້ກຳລັງໃຈເຮົາເດີ. ເຮົາດີໃຈແຮງທີ່ທຸກຄົນສາມາດມາເບິ່ງເຮົາລອຍ ແລະ ໃຫ້ກຳລັງໃຈນ້ອງ. ເຮົາໄດ້ສອງຫຼຽນ, ຫຼຽນທອງແດງໃນ 100 ແມັດຜີເສື້ອ ກັບຫຼຽນທອງ, ຫຼຽນຄຳໃນ 200 ລອຍທຳມະດາຂອງຜູ້ຍິງ. ສຳລັບການແຂ່ງຂັນກິລາປະເພດລອຍນ້ຳນີ້ ແມ່ນໄດ້ເລີ່ມມາແຕ່ວັນທີ 16 ພະຈິກ 2025 ແລະ ມີພິທີມອບຫຼຽນລາງວັນໃນຕອນບ່າຍຂອງວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳເດີ່ນກິລາແຫ່ງຊາດຫຼັກ 16. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳ ທັງເປັນຄູຝຶກນັກກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ. ທັງໝົດນັກກິລາລອຍນ້ຳຂອງເຮົາມີທັງໝົດເກົ້ານັກກິລາເນາະ, ທັງໝົດເກົ້ານັກກິລາ ແລະ ເຮົາສູ້ຊິງຫຼຽນທັງໝົດມີຢູ່ 10 ຫຼຽນ. ແລ້ວເຮົາສູ້ຊົນ ປັດຈຸບັນນີ້ເຮົາສູ້ຊົນຢູ່ໄດ້ຫົກຫຼຽນ, ກະຖືວ່າເກີນຄາດໝາຍຂອງຊຽງຂວາງເກມຫວ່າງແລ້ວນີ້ ທີ່ວ່າເຮົາໄດ້ຢູ່ສີ່ຫຼຽນ. ປັດຈຸບັນນີ້ເຮົາໄດ້ຫົກຫຼຽນ ແລະ ເຮົາຍັງຊິພະຍາຍາມສູ້ຊົນໃຫ້ໄດ້ເທົ່າທີ່ເຮົາສາມາດສູ້ໄດ້, ໜ້າຈະເປັນເຈັດຫຼືແປດ. ຜ່ານມາພວກເຮົາໄດ້ເກັບໂຕເລີ່ມຕັ້ງແຕ່ເດືອນ 9 ເປັນຕົ້ນມາ ແລະ ເຮົາກະໄດ້ມີໂອກາດທີ່ພານັກກິລາຈຳນວນໜຶ່ງທີ່ໄປຊ້ອມຢູ່ ສສ ຫວຽດນາມ ໄດ້ຄວາມຮ່ວມມືຈາກສອງຝ່າຍລັດຖະບານ. ແລ້ວເຮົາກໍຕໍ່ເນື່ອງມາ ແລະ ຝຶກຊ້ອມຕັ້ງແຕ່ເຂົ້າຝຶກຊ້ອມຢູ່ວຽງຈັນເກມນີ້ແທ້ໆ ແມ່ນຕອນທ້າຍເດືອນ 9 ຈົນຮອດປັດຈຸບັນນີ້ແມ່ນເຂົ້າການແຂ່ງຂັນໂດຍຕົວຈິງ. ເຈົ້າ, ກ່ອນອື່ນເຮົາກໍຂໍຂອບໃຈນຳພໍ່ແມ່ພີ່ນ້ອງເນາະ, ພໍ່ແມ່ພີ່ນ້ອງ ແລ້ວກະຜູ້ສະໜັບສະໜູນຫຼັກທີ່ມາສະໜັບສະໜູນທັງກິລາໃນວຽງຈັນເກມນີ້ ແລ້ວກະກິລາລອຍນ້ຳ. ເຮົາຂໍໃຫ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງ ແລະ ຊາວນະຄອນຫຼວງເຮົາໄດ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງເຮົາໄດ້ຍາດເອົາຊິງໄຊໄດ້ຫຼາຍເທົ່າທີ່ເໝາະສົມ. ເຈົ້າ.